ເຊົ້າຂອງວັນທີ 13 ພະຈິກນີ້, ສະຫາຍ ວູ ງອກລີ ຫົວໜ້າສະຖານກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳນະຄອນຫຼວງພະບາງ ພ້ອມດ້ວຍຄະນະ ໄດ້ເຂົ້າພົບສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາພັກແຂວງ, ຮັກສາການເຈົ້າແຂວງແຂວງບໍ່ແກ້ວ ພ້ອມດ້ວຍຄະນະນຳຂອງແຂວງ ທີ່ຫ້ອງຮັບແຂກຫ້ອງວ່າການ. ທັງນີ້ ໄດ້ຮັບຟັງການລາຍງານສະພາບຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ອັນໄດ້ຍົກໃຫ້ເຫັນດ້ານດີຜົນງານການນຳພາຂອງຄະນະບໍລິຫານງານພັກແຂວງ ແລະ ສິ່ງທ້າທາຍທີ່ຈະໄດ້ພ້ອມກັນຜ່ານຜ່າ. ແຂວງບໍ່ແກ້ວປະກອບມີຫ້າເມືອງ, ໜຶ່ງເຂດເສດຖະກິດພິເສດ, 248 ບ້ານ, 38,448 ຄົວເຮືອນ, ມີພົນລະເມືອງທັງໝົດ 270,952 ຄົນ, ຍິງ 104,925 ຄົນ, ມີ 13 ຊົນເຜົ່າ. ຄວາມໜາແໜ້ນຂອງພົນລະເມືອງສະເລ່ຍ 36 ຄົນຕໍ່ກິໂລຕາແມັດ. ດ້ານການພັດທະນາແຂວງບໍ່ແກ້ວ ໄດ້ວາງຍຸດທະສາດໃນການພັດທະນາເສດຖະກິດສັງຄົມ ໂດຍເລັງໃສ່ສ້າງແຂວງບໍ່ແກ້ວໃຫ້ມີການຂະຫຍາຍຕົວສີຂຽວຍືນຍົງ, ພັດທະນາການບໍລິການ, ການຂົນສົ່ງ, ການທ່ອງທ່ຽວທີ່ມີຄຸນນະພາບເຊື່ອມຕໍ່ລະຫວ່າງແຂວງພາກເໜືອຂອງຫວຽດນາມ, ສ້າງແຂວງເປັນບ່ອນຜະລິດສິນຄ້າກະສິກຳສະອາດ ເພື່ອສະໜອງການຊົມໃຊ້ພາຍໃນ ແລະ ສົ່ງອອກໄປຕ່າງປະເທດ. ຄຽງຄູ່ກັບການສ້າງແຂວງເປັນບ່ອນຜະລິດກະແສໄຟຟ້າຮັບໃຊ້ພາຍໃນ ແລະ ສົ່ງອອກຕ່າງປະເທດ. ການລົງທຶນແມ່ນເລັງໃສ່ການພັດທະນາດ້ານພື້ນຖານໂຄງລ່າງ, ການແກ້ໄຂຄວາມທຸກຍາກ ແລະ ຈັດສັນບ່ອນທຳມາຫາກິນຂອງປະຊາຊົນ. ການລົງທຶນແມ່ນສຸມໃສ່ດ້ານກະສິກຳ, ພະລັງງານໄຟຟ້າ, ອຸດສາຫະກຳການຄ້າ, ການທ່ອງທ່ຽວ, ການບໍລິການ ແລະ ອື່ນໆ. ພ້ອມດຽວກັນນີ້, ສະຫາຍ ວູ ງອກລີ ຫົວໜ້າສະຖານກົງສຸນໃຫຍ່ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳນະຄອນຫຼວງພະບາງ ໃນໂອກາດທີ່ມາແຂວງບໍ່ແກ້ວຄັ້ງນີ້, ສະຫາຍກໍໄດ້ລາຍງານເຖິງຈຸດປະສົງການມາຢ້ຽມຢາມ ແລະ ເຮັດວຽກ ເພື່ອເປັນການມາພົບປະ ແລະ ແລກປ່ຽນບົດຮຽນ, ທັງເປັນຕົວແທນໃຫ້ແກ່ປະຊາຊົນ ແລະ ນັກທຸລະກິດທຸກພາກສ່ວນຂອງຫວຽດນາມ ທີ່ຕ້ອງການຈະມາລົງທຶນເພື່ອການພັດທະນາຢູ່ແຂວງບໍ່ແກ້ວ. ໂດຍສະເພາະແມ່ນການພັດທະນາທາງດ້ານອຸດສາຫະກຳການປຸງແຕ່ງ, ການພັດທະນາກະສິກຳ ກໍຄືການປູກ, ການລ້ຽງ, ຜະລິດເປັນສິນຄ້າ, ດ້ານການຄ້າ, ການທ່ອງທ່ຽວ ແລະ ດ້ານຄົມມະນາຄົມການຂົນສົ່ງສິນຄ້າຜ່ານແດນລະຫວ່າງປະເທດ ໃນການເຊື່ອມໂຍງດ້ານເສດຖະກິດກັບອະນຸພາກພື້ນ ກໍຄືການຂັບເຄື່ອນເສດຖະກິດແບບຍືນຍົງ, ທັງເປັນການຢ້ຽມຢາມຖາມຂ່າວຕໍ່ການນຳຂອງແຂວງ ເພື່ອຮັດແໜ້ນ ແລະ ຊຸກຍູ້ການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນໃນທຸກຂົງເຂດວຽກງານ ຕາມແນວທາງນະໂຍບາຍຂອງສອງພັກສອງລັດ, ປະກອບສ່ວນເຂົ້າໃນການປົກປັກຮັກສາ, ເພີ່ມພູນຄູນສ້າງ ແລະ ພັດທະນາສາຍພົວພັນພິເສດລະຫວ່າງສອງປະເທດ ນັບມື້ເຂົ້າສູ່ລວງເລິກ, ນຳເອົາຜົນປະໂຫຍດຕົວຈິງຫຼາຍຂຶ້ນກວ່າເກົ່າ ມາໃຫ້ປະຊາຊົນສອງຊາດລາວ-ຫວຽດນາມ, ຫວຽດນາມ-ລາວ.